ຍໆຄົນ ວັນອາທິດເດີ ວັນສຸດທ້າຍເນາະ ຢາກມີໂຊກລາບລອຍເດ້ເນາະ ເກີດວັນໃດກໍຟັງຄືນເດີ ຈັກໜ່ອຍແມ່ຂວັນຊິອ່ານເລກແຕ່ລະວັນໃຫ້ຄືນເນາະ ເອົາໄປຈັບສຸ່ມສ່ຽງເບິ່ງ ບາງເທື່ອເຮົາໂຊກເຮົາໝານກໍມີເນາະ. ຜູ້ໃດເກີດວັນອາທິດ ພິມຄຳວ່າວັນອາທິດເຂົ້າມາຫາແມ່ຂວັນເນາະ. ຂໍດວງຂອງຄົນວັນອາທິດເນາະ ສະເພາະວັນທີ 4 ສະເພາະວັນທີ 4 ເດືອນ 11 ນີ້ເນາະ ດວງຂອງຄົນວັນອາທິດ ໃບທຳອິດມາເລີຍ. ໃບທຳອິດອັດສະວິນຖືໄມ້ ໃບທຳອິດອັດສະວິນຖືໄມ້ມາບອກວ່າ ດວງຂອງຄົນວັນອາທິດໃນມື້ນີ້ເນາະ ຈະໄດ້ມີການເດີນທາງ ຈະໄດ້ມີການເດີນທາງໄປພົບປະໜ້າວຽກການເງິນການງານ ໄປລົມປາກລົມເວົ້າ ເຈລະຈາພາທີ ຖ້າຫາກວ່າເປັນນາຍຫ້າງ ຫຼືວ່າເປັນຊິບປິງ ເປັນເຊວເດີ ໄພໍ່ໃບນີ້ຈັບຂຶ້ນມາບອກວ່າເປັນນາຍຫ້າງ ເປັນຊິບປິງ ເປັນເຊວ ກໍຈະໄດ້ຮັບການເຈລະຈາພົວພັນທີ່ມີຄວາມເປັນໄປໄດ້ສູງໃນ 100% ໃນໜ້າວຽກການເງິນການງານ ຖືວ່າຜ່ານເນາະ ຖືວ່າຜ່ານ. ຫາກວ່າຄົນວັນອາທິດເດີນທາງແລ້ວ ຈະຕ້ອງໄດ້ໂຊກໄດ້ຊັບ ໄດ້ມີເງິນມີຄຳເນາະ ຕີນລົດໝູນ ໝາຍເຖິງວ່າການເງິນເຂົ້າມາເດີ ແລະ ການເຈລະຈາພາປາກພາເວົ້າລົມເນາະ ເປັນເຊວ ເປັນຊິບປິງ ເປັນນາຍໜ້າ ເປັນພໍ່ຄ້າຊາວຂາຍ ເປັນພໍ່ຄ້າຄົນກາງ ກໍຈະໄດ້ຮັບຄວາມສຳເລັດເດີ ໃນຂໍ້ນີ້ເນາະ ໄພໍ່ໃບນີ້ເນາະວ່າ ໄພໍ່ໃບທີສອງຂອງຄົນວັນອາທິດ ອຸ້ຍ ໄດ້ຄິງຫຼຽນ ຄິງຫຼຽນມາບອກວ່າ ການເງິນຂອງຄົນເກີດວັນອາທິດໃນມື້ວັນທີ 4 ຈະມີຄວາມໂຊກດີພົວພັນກ່ຽວກັບໜ້າວຽກການເງິນການງານອັນໃຫຍ່ເນາະ ເຮັດທຸລະກິດ ເຮັດທຸລະກິດຂອງຕົວເອງ ຫຼືເປັນເຊວ ເປັນນາຍໜ້າ ເປັນຊິບປິງ ຫຼືຢູ່ໃນອົງກອນ ເຈົ້າຈະມີອໍເດີປັງໆ ລັວໆ ເຂົ້າມາເດີ ໃນໜ້າເວລາປັດຈຸບັນນີ້. ຄິງຫຼຽນບອກວ່າ ຄົນວັນອາທິດມີການລໍຄອຍເງິນ ກໍຈະໄດ້ຮັບໝາກຮັບຜົນ ມີຄວາມສຳເລັດເດີ ໄດ້ມີຄວາມສຳເລັດໃນໜ້າວຽກການເງິນການງານ ທຸລະກິດການຄ້າການຂາຍ ຖືວ່າມີຄວາມໂຊກດີຜ່ານພົ້ນໄດ້ ແລະ ເຈົ້າຈະມີຜູ້ໃຫຍ່ໃຫ້ຄວາມຊ່ວຍເຫຼືອ ອຸປະຖຳຄ້ຳຊູໃນໜ້າວຽກຂອງເຈົ້າ ແລະ ເຈົ້າຈະໄດ້ຮັບເງິນກ້ອນທາງໄກ. ຖ້າວ່າຄົນວັນອາທິດມີການລົມປາກລົມເວົ້າເນາະ ຂໍລູກຂໍຫຼານ ຂໍພໍ່ຂໍແມ່ເນາະ ຢູ່ຕ່າງປະເທດເນາະ ກໍຈະໄດ້ຮັບເງິນກ້ອນກ້ອນນີ້. ຫາກວ່າຄົນວັນອາທິດເນາະ ມີການຂາຍທີ່ດິນ ປ່ຽນຊື່ປ່ຽນຊັບເນາະ ຂາຍທີ່ດິນ ເຈົ້າກໍຈະໄດ້ຮັບຊັບໃນໄວໆນີ້ເດີ. ເພິ່ນບອກວ່າບໍ່ນານເກີນລໍ ໃນມື້ນີ້ຈະມີໂຊກເຂົ້າມາເນາະ ຈະມີຂ່າວດີເຂົ້າມາ ເຮັດໃຫ້ຄົນວັນອາທິດນີ້ ຫົວໃຈເປີດບັກໃຫຍ່ ເປີດກວ້າງບັກໃຫຍ່ ເຮັດໃຫ້ຄົນວັນອາທິດນີ້ໄດ້ຮັບຊັບໃຫຍ່ເນາະ. ອັນນີ້ຄືດວງຂອງຄົນວັນອາທິດເນາະ. ສ່ວນໄພໍ່ໃບທີສາມ ອຸ້ຍ ອັດສະວິນມາສອງໃບ ໄພໍ່ໃບນີ້ເນາະ ມາບອກວ່າຄົນວັນອາທິດ ທຳອິດອັດສະວິນໄມ້ ມາອັດສະວິນຫຼຽນ. ໄພໍ່ໃບນີ້ບອກວ່າເຈົ້ານີ້ຕື່ນຂຶ້ນມາ ໜ້າບໍ່ທັນສວຍກໍເວົ້າເລື່ອງເງິນມາກ່ອນເນາະ ເຈລະຈາ ໂທລະສັບດັງຂຶ້ນມາ ມີແຕ່ເວົ້າກ່ຽວກັບເງິນ. ໄພໍ່ໃບນີ້ບອກວ່າຄົນວັນອາທິດຈະໄດ້ຮັບເງິນກ້ອນ ຈະມີຄວາມໂຊກດີທາງດ້ານລາບລອຍເດີ ຍານພາຫະນະໃຫ້ໂຊກເນາະ ຍານພາຫະນະໃຫ້ໂຊກເດີ ຈະມີ ໃຫ້ເບິ່ງຕົວເລກຍານພາຫະນະ ຖ້າວ່າຍານພາຫະນະເຮົາບໍ່ມີທະບຽນລົດ ໃຫ້ເບິ່ງປ້າຍກົງເຕີເນາະ ເລກທະບຽນກົງເຕີ ຫຼືທະບຽນເລກຈັກເນາະ ຈະໃຫ້ໂຊກໃຫ້ຊັບເຈົ້າເດີ. ເພິ່ນບອກວ່າ ຫາກວ່າເຈົ້າເຈລະຈາພາທີການເງິນການງານ ທຸລະກິດການຄ້າການຂາຍຕ່າງໆ ເຈົ້າຈະມີຄວາມສຳເລັດໃນໜ້າວຽກຂອງເຈົ້າເດີ. ແລະໃນມື້ນີ້ເນາະ ເພິ່ນບອກວ່າຄົນໂສດເນາະ ກໍຈະໄດ້ຮັບຄວາມອຸປະຖຳຄ້ຳຊູຈາກຜູ້ທີ່ຮັກຄົບຫາດູໃຈກັນ. ຄົນທີ່ມີເນື້ອຄູ່ແລ້ວ ຍິ່ງສ້າງຄວາມເພີ່ມພູນ ຍິ່ງສ້າງຄວາມເຂັ້ມແຂງໃຫ້ກັບຄອບຄົວ ເຮັດໃຫ້ຄອບຄົວນີ້ມີຖານະມັ່ງຄັ່ງສົມບູນເກີດຂຶ້ນໃນມື້ນີ້ເນາະ. ການທີ່ວ່າຄົນວັນອາທິດຈະໄດ້ຮັບເງິນກ້ອນເຂົ້າມາເຮືອນແບບທີ່ເພິ່ງພໍໃຈ ແລະ ດີໃຈແຮງເນາະ ໃນມື້ນີ້. ໄພໍ່ໃບນີ້ຢາກບອກວ່າຄົນວັນອາທິດມີໂຊກໃຫຍ່ສອງຊັ້ນ ມີໂຊກໃຫຍ່ສອງຊັ້ນ ຈະໄດ້ໂຊກໄດ້ຊັບຈາກສິ່ງສັກສິດ ຈະໄດ້ໂຊກໄດ້ຊັບຈາກການອອກເຫື່ອເທແຮງ. ຖ້າວ່າຄົນເຮັດວຽກເຮັດການກໍຈະໄດ້ຮັບຊັບຈາກການເຮັດວຽກເນາະ. ຖ້າວ່າຄົນມັກສ່ຽງໂຊກກໍຈະໄດ້ໂຊກໄດ້ຊັບຈາກການສ່ຽງໂຊກ. ໝາຍເລກທະບຽນລົດໃຫ້ໂຊກໃຫ້ຊັບເດີ. ແລະ ສຸຂະພາບຂອງຄົນວັນອາທິດເນາະ ບໍ່ມີຫຍັງເກີດຂຶ້ນເນາະ ມີແຕ່ເມື່ອຍກັບໜ້າວຽກ ການເຫີນເດີນໄປ ປວດແຂ້ງປວດຂາແດ່ ເພາະວ່າເຮົາອາໄສຕີນເນາະ ຢຽບຄັນເລັ່ງ ຢຽບຄາດ ຢຽບເບກເນາະ ເຮົາກໍເມື່ອຍປວດແຂ້ງປວດຂາເປັນທຳມະດາ. ແລະ ໄພ້ໃບນີ້ບອກວ່າຄົນວັນອາທິດຈະມີໂຊກໃຫຍ່ເຂົ້າມາເດີໃນມື້ນີ້ ການລົມປາກລົມເວົ້າ ເຈລະຈາພາທີ ໜ້າວຽກການເງິນການງານ ຖືວ່າຜ່ານເນາະ ຖືວ່າຜ່ານເດີ ຖືວ່າໂອເຄ. ໄພ້ພົມມະຍານຢາກແນະນຳ ຢາກບອກຫຍັງ ຢາກບອກຫຍັງໃຫ້ກັບຄົນວັນອາທິດເນາະ? ຂໍໄພ້ສະຫຼຸບໜຶ່ງໃບ ໄພ້ສະຫຼຸບໜຶ່ງໃບເນາະ ສັດຈະທຳ ສັດຈະທຳບອກວ່າ ຄົນວັນອາທິດຟັງເດີ ທຸກສິ່ງທຸກຢ່າງມີເກີດ ແລະ ມີດັບເນາະ ຂໍໃຫ້ເຈົ້າຍຶດໝັ້ນ ແລະ ເຊື່ອໝັ້ນໃນສິ່ງທີ່ດີໆເນາະ ຢ່າອະຄະຕິກັບບຸກຄົນອື່ນ ຫຼື ຄົນທີ່ຢູ່ອ້ອມຂ້າງ ເພາະວ່າຄົນອື່ນເຂົາຈະເອົາຊະນະເຈົ້າບໍ່ໄດ້ ເພາະວ່າຈິດໃຈຂອງເຈົ້າເປັນຄົນທີ່ມີເມດຕາທຳ ເປັນຄົນທີ່ເຊື່ອໃນສິນລະທຳ ແລະ ໄພ້ບອກວ່າຂໍໃຫ້ເຈົ້າຕັ້ງໝັ້ນຍຶດໝັ້ນໃນສິ່ງທີ່ດີໆເທົ່ານັ້ນ ແລະ ສິ່ງດີໆຈະຕອບແທນເຈົ້າ ເຮັດໃຫ້ເຈົ້ານີ້ມີຄວາມສຸກ. ການເງິນການງານໃນມື້ນີ້ຖືວ່າມີຄວາມໂຊກດີແຮງເດີ. ອັນນີ້ຄືໄພ້ໃບສະຫຼຸບເນາະ. ເອົາມາເບິ່ງເລກໜ້າໄພ້ເລີຍ. ຄົນວັນທິດນີ້ພິລຶກເດີ ແຊງທາງໂຄ້ງມາກັບຄົນວັນເສົາເນາະ. ເຮົາມາເບິ່ງເລກໜ້າໄພ້ ຄິງໄມ້ເນາະ ຄິງໄມ້ເລກ 1 ຄິງຫຼຽນເລກ 9 ຄິງຫຼຽນ ອັດສະວິນຫຼຽນເລກ 1 191 ເນາະ 191 ເດີພີ່ນ້ອງເດີ 191. ແມ່ຂວັນຈະມາອ່ານເລກສະຫຼຸບໃຫ້ເນາະ ຄົນເກີດວັນຈັນປະຈຳວັນທີ 4 ເດືອນ 4 ປີ 2024 ເລກໜ້າໄພ້ຈະມີ 572 ຄົນວັນຄານມີ 211 ເຮັງອີກເນາະ ແລະ ຄົນວັນພຸດ 132 ຄົນວັນພະຫັດ 037 ຄົນວັນສຸກ 496 ເນາະ ຄົນວັນເສົາມີ 029 ຄົນວັນອາທິດມີ 191. ອັນນີ້ແມ່ນເລກໜ້າໄພ້ຂອງຄົນເກີດທັງ 7 ວັນປະຈຳວັນທີ 4 ນີ້ ເອົາໄປຈັບສຸ່ມສ່ຽງໄດ້ເດີ ເພາະວ່າເຫັນບໍ່ ຄືມື້ວັນສຸກກ່ອນເນາະ ເລກໄທອອກກັບເລກລາວຫັ້ນ ມີຄົນໂທມາຖາມແມ່ໄດ້ວ່າ ແມ່ຂວັນ ອ່ານເລກໜ້າໄພ້ໃຫ້ຄືນແດ່ໄດ້ບໍ່? ບາງເທື່ອຈະບໍ່ໄດ້ເຂົ້າມາຄຳນວນ ບາງເທື່ອເລກຄຳນວນຈະບໍ່ເຂົ້າ ຂ້ອຍຂໍເອົາເລກໜ້າໄພ້ ກໍມີເນາະ ເຂົາກໍຖືກ ເຂົາກໍຖືກ ເຂົາປີ້ນ ເຂົາບອກວ່າເຂົາປີ້ນເອົາ ແມ່ກໍໄດ້ອ່ານໃຫ້ເຂົາຄືນ ມື້ອັນນັ້ນເພິ່ນວ່າອ່ານຄືນໃຫ້ແມ່ ໃຫ້ແດ່ເດີແມ່ ເລກວັນທີ 1 ຫັ້ນ ເພິ່ນວ່າ ຕອນເຊົ້າ ຕອນແລງມາເນາະ ແມ່ກໍໄດ້ອ່ານໃຫ້ເພິ່ນ ເພິ່ນກໍໄປຊື້ ເພິ່ນກໍວ່າຖືກເນາະ. ອັນນີ້ກໍຖືວ່າຄວາມໂຊກດີເກີດຂຶ້ນກັບເພິ່ນ ກໍຂໍໃຫ້ທຸກທ່ານໂຊກດີເນາະ. ສຳລັບມື້ນີ້ເນາະ ການເປີດໄພ້ຍິບຊີໃນຊ່ວງເຊົ້ານີ້ ກໍຖືວ່າໄດ້ຂໍຈົບລົງ ແລະກໍລາຄວາມລົງທຸກທ່ານເນາະ ໃຫ້ຢູ່ໃນພຽງສ່ຳນີ້ ແລະກໍຂໍອວຍພອນໄຊໃຫ້ທຸກທ່ານຈົ່ງເປັນຜູ້ທີ່ມີຄວາມໂຊກດີ ເຮັງໆ ປັງໆ ໝານໆ. ຖ້າຫາກວ່າຢາກເບິ່ງໄພ້ເປັນການສ່ວນໂຕເນາະ ຢ່າລືມທັກວັອດແອັບເຂົ້າມາ 93462979 93462979 ເລືອກໄພ້ ແລະໂທລົມດ້ວຍຕົວເອງເນາະ ເລືອກໄພ້ດ້ວຍຕົວເອງເນາະ ແລະກໍຕ້ອງໄດ້ໂອນຄ່າຄູຜ່ານ QR code ກ່ອນຈຶ່ງໄດ້ເປີດໄພ້ເນາະ. ໃນມື້ນີ້ເນາະ ແມ່ຂວັນກໍຂໍລາຄວາມລົມ ຂໍອຳນາດພຸດທະຄຸນ ທຳມະຄຸນ ສັງຄະຄຸນ ຈົ່ງເປີດທິດເປີດທາງ ຊ່ວຍໝູນດວງຂອງລູກດວງຂອງຂ້າພະເຈົ້າທຸກທ່ານເນາະ ທີ່ຢູ່ໃນໂລກອອນລາຍເນາະ ທີ່ເຂົ້າມານຳຫຼັງກໍດີ ກໍຂໍໃຫ້ທຸກທ່ານຈົ່ງມີຄວາມໂຊກດີ ຈະເລີນຮຸ່ງເຮືອງ ງອກງາມໄພບູນ ໃຫ້ມີຄວາມປອດໄພ ໃຫ້ໂຊກດີ ໝັ້ງຄັ່ງສົມບູນ ສາທຸເນາະ ໂຊກດີ.